ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າເຈົ້າ. ອາລີຟາມກໍສົ່ງຕະຫຼອດເດີເຈົ້າເດີ ຕູ້ຟັກໄຂ່ມີຫຼາກຫຼາຍເກຣດເຈົ້າ. ເລີ່ມຕົ້ນນັບຕັ້ງແຕ່ 80 ໜ່ວຍ ຫາຫຼາຍຮ້ອຍໜ່ວຍເຈົ້າ, 80, 112, 176, 352, 528, 1056 ໜ່ວຍ, 3000, 4000 ມີເບິດເດີເຈົ້າເດີ. ອັນນີ້ແມ່ນ 112 ໜ່ວຍເຈົ້າເນາະ. ພັດລົມແມ່ນພັດລົມຈີນ, ຫົວພົ່ນເປັນຫົວພົ່ນໃສ່ຈຸ່ມນ້ຳ ແບບພົ່ນແບບໃສ່ຈຸ່ມເດີເຈົ້າເດີ, ສ້າງຄວາມຊຸ່ມໄດ້ຄືກັນເຈົ້າ. ຕູ້ຟັກໄຂ່ມີເກຣດ A ເກຣດ B ເກຣດ C, ເວລາເລືອກຊື້ເບິ່ງນຳຕື່ມເຈົ້າເນາະ. ເກຣດ A ເຮົາຈະໃສ່ພັດລົມຮາຕາລິເຈົ້າ, ແລ້ວກະຫົວພົ່ນນີ້ຈະເປັນແບບຖັງເຈົ້າ, ຖັງພົ່ນໝອກ, ຖັງສະເພາະເລີຍ. ແນ່ນອນວ່າຄວາມທົນທານມີຄວາມແຕກຕ່າງກັນເຈົ້າ, ມັນຈະແຕກຕ່າງຈາກເກຣດ C ເກຣດ D ເກຣດ B ເຈົ້າເນາະ. ສະນັ້ນເວລາເລືອກຊື້ເບິ່ງນຳຕື່ມເຈົ້າ, ເພາະວ່າຫຼາຍຄົນເວລາຊື້ເຫັນຂະໜາດສ່ຳກັນ ລາຄາຫຼຸດລື່ນກັນ ກໍວ່າໄດ້ຂອງຖືກ, ຄວາມຈິງແລ້ວເຮົາປ່ຽນອາໄຫຼ່ຢູ່ດ້ານໃນເດີ. ອາລີຟາມກໍເວົ້າຄວາມຈິງ, ເພາະວ່າອາລີຟາມກໍເຮັດທຸກເກຣດເຈົ້າເນາະ, ແຍກແຍະໃຫ້ແຕ່ລະຄົນໄດ້ເລືອກຊື້ໄດ້ງ່າຍ ແລ້ວກໍບໍ່ຈົກຕາລູກຄ້າເຈົ້າເນາະ. ເຮົາບໍ່ແອບວ່າຜະລິດເກຣດ C ແລ້ວມາຂາຍໃນເກຣດ A ແບບນີ້ມັນຈະກິນປຽບລູກຄ້າເດີເຈົ້າເດີ. ອາລີຟາມເຮັດຊັດເຈນເດີ, ເກຣດ A ເກຣດ B ເກຣດ C ເກຣດ D ເຈົ້າເນາະ, ເລືອກເບິ່ງເດີເຈົ້າເດີ. ອາລີຟາມເຮັດໄໝ ລາຄາຫຍັງໃຫ້ຄົບຊຸດເຈົ້າເນາະ. ລອງເປີດເບິ່ງຢູ່ໃນເພຈ ຫຼືວ່າທັກມາຫາເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ.